ມາເຮັດຂະໜົມປັງແບບງ່າຍໆ ຜູ້ໃດກໍເຮັດໄດ້ນຳກັນ. ຖ້າຄິດຢາກຈະລອງເຮັດຂະໜົມປັງ ຢາກໃຫ້ລອງເອົາສູດນີ້ໄປເຮັດເບິ່ງ. ສຳລັບມືໃໝ່ ວັດຖຸດິບຄືໜ້ອຍ ແຕ່ວ່າເນື້ອຂະໜົມປັງແມ່ນນຸ້ມ. ຢາກໃຫ້ລອງເຮັດເບິ່ງເດີ ເຮັດງ່າຍໆ. ມີແປ້ງສາລີທີ່ໃຊ້ເຮັດຂະໜົມປັງຢູ່300 ກຣາມ. ແລ້ວກໍຈະມີນົມສົດລົດຈືດເນາະ ຢູ່180 ກຣາມ. ມີເນີຍສົດຢູ່25 ກຣາມ. ຖ້າໃຜບໍ່ມີເນີຍສົດ ເຮົາສາມາດໃຊ້ມາກາລິນໄດ້ເນາະ ເອົາໄປລະລາຍ ໃຫ້ເນີຍລະລາຍ. ແລ້ວກໍຈະມີນ້ຳຕານຊາຍຢູ່31 ກຣາມ. ນ້ຳຕານຊາຍນີ້ ຖ້າໃຜມັກຫວານ ສາມາດເພີ່ມໄດ້40 ຫາ 50 ກຣາມໄດ້. ແລ້ວກໍຈະມີຢີສຜົງອີກ6 ກຣາມ. ຊື້ໄດ້ຕາມຮ້ານເຂົາເຈົ້າຂາຍເຄື່ອງເຮັດຂະໜົມທົ່ວໄປ. ມີເກືອອີກ6 ກຣາມ. ຂັ້ນຕອນທຳອິດ ເຮົາຈະເອົາເກືອໃສ່ກັບແປ້ງຂະໜົມປັງ ແລ້ວຄົນເກືອກັບແປ້ງໃຫ້ເຂົ້າກັນກ່ອນ. ອີກໜຶ່ງຊາມຄືເຮົາຈະໃສ່ນົມລົງໄປ ຕາມດ້ວຍນ້ຳຕານຊາຍ, ຄົນໃຫ້ນ້ຳຕານຊາຍພໍລະລາຍ ແລ້ວນຳຢີສລົງໄປ ຄົນອີກເນາະ, ຄົນພໍໃຫ້ທຸກຢ່າງເຂົ້າກັນ. ແລ້ວຫຼັງຈາກນັ້ນ ເຮົາຈະເທແປ້ງທີ່ເຮົາປົນໃສ່ກັບເກືອລົງໄປໃນຊາມຂອງນົມ ແລ້ວເຮົາຈະໃຊ້ບ່ວງຄົນສາກ່ອນເນາະ. ຖ້າເຮົາໃຊ້ມືຕອນນີ້ ມັນຈະຕິດມືຫຼາຍນະ ເຮັດໃຫ້ແບບເຮົາຄົນຍາກ. ເຮົາຈະຄົນໄປໃຫ້ ນ້ຳນົມກັບແປ້ງເນາະ ຈັບກັນເປັນກ້ອນ. ມັນເລີ່ມຈັບກັນເປັນກ້ອນປະມານນີ້ ເຮົາກໍໃຊ້ມືນວດຕໍ່. ແລ້ວຖາມວ່ານວດດົນບໍ່? ບໍ່ດົນເນາະ ພໍໃຫ້ມັນເຂົ້າກັນທັງໝົດແລ້ວກໍພໍ. ແບບຂະໜົມປັງສູດນີ້ຄືນວດໜ້ອຍຫຼາຍ. ຈາກນັ້ນຕື່ມເນີຍລະລາຍລົງໄປແລ້ວນວດຕໍ່. ພໍໃຫ້ມັນເລີ່ມນຽນ ເຮົາກໍຈະພັກແປ້ງໄວ້. ແປ້ງໄວ້30 ນາທີ ແລ້ວເຮົາຈະເອົາແປ້ງທີ່ເຮົາພັກມານວດຕໍ່ອີກຄັ້ງ. ໃນຕອນພັກແປ້ງ ເຮົາຕ້ອງເອົາຟີມຖະໜອມອາຫານ ຫຼື ຜ້າຂາວບາງມາແພັກ ເພື່ອບໍ່ໃຫ້ໜ້າແປ້ງຂອງເຮົານະແຫ້ງ. ຫຼັງຈາກເຮົານວດຄັ້ງທີສອງແລ້ວ ເຮົາຈະປະປະມານ1 ຊົ່ວໂມງເນາະ ຈະເຮັດໃຫ້ແປ້ງຂຶ້ນຟູເປັນສອງເທົ່າແບບນີ້ ຖືວ່າໄດ້. ຫຼັງຈາກນັ້ນ ເຮົາຈະເອົາແປ້ງມາຊັ່ງ. ເຮົາຊັ່ງເພື່ອຢາກຮູ້ນ້ຳໜັກ ເພື່ອທີ່ຈະເອົາມາຫານສາມເນາະ ໃຫ້ແຕ່ລະກ້ອນຂອງເຮົາເທົ່າກັນ. ຫຼັງຈາກໄດ້ແປ້ງແລ້ວສາມກ້ອນແລ້ວ ເຮົາຈະມາລິ້ງ ລິ້ງຄຶ່ງອອກໄປໃຫ້ມັນຍາວໆ. ຫຼັງຈາກນັ້ນເຮົາກໍຈະມ້ວນເຂົ້າ ເພາະວ່າຖ້າເຮົາມ້ວນຫຼາຍເທົ່າໃດເນາະ ມ້ວນແໜ້ນ ໃນຂະໜົມປັງຂອງເຮົາກໍຈະມີຊີ້ນຫຼາຍ ເນື້ອຫຼາຍນະ. ຫຼັງຈາກນັ້ນໃຫ້ບີບໃຫ້ແໜ້ນໆ ແລ້ວກໍຈັດຮູບຊົງເພື່ອເຮົາຈະເອົາເຂົ້າໄວ້ໃນພິມ. ເຮັດແນວນີ້ໄປເລື້ອຍໆ ຈົນໝົດສາມກ້ອນທີ່ເຮົາແບ່ງໄວ້. ຂະໜົມປັງສູດນີ້ເປັນຂະໜົມປັງທີ່ງ່າຍສຳລັບຜູ້ໃດຢາກເລີ່ມເຮັດໃໝ່ ເພາະວ່າໃຊ້ວັດຖຸດິບໜ້ອຍ ແລ້ວເຮົາຈະບໍ່ໄດ້ນວດດົນອີກ. ຄືເອົາມາປົນໆກັນ ນວດພໍເຂົ້າກັນແລ້ວກໍພັກກໍໄດ້. ສຳຄັນເດີ ບ່ອນບີບນີ້ຕ້ອງບີບໃຫ້ແໜ້ນໆ ບໍ່ຊັ້ນມັນແຕກອອກ ເວລາເຮົາອົບນະ ມັນຈະໄຂ່ເດ້ ມັນຈະແຕກອອກຈາກກັນເລີຍ. ພິມທີ່ເຮັດຂະໜົມມື້ນີ້ແມ່ນຂະໜາດ8x20 ເຮົາຈະທາເນີຍ ຫຼືວ່ານ້ຳມັນພືດລົງໄປກ່ອນ ເພື່ອບໍ່ໃຫ້ຂະໜົມຂອງເຮົາຕິດ. ທ ຖ້າຜູ້ໃດມີພິມແບບເຄືອບເນາະ ເຮົາບໍ່ຈຳເປັນຕ້ອງທາກໍໄດ້ ມັນຈະບໍ່ຕິດເນາະ. ຫຼັງຈາກທາແລ້ວ ເຮົາເອົາແປ້ງຂຶ້ນຮູບສາມກ້ອນຂອງເຮົາລົງໄປໃນພິມ ແລ້ວເອົາຜ້າປົກໄວ້. ເຮົາຈະປົກເພື່ອໃຫ້ແປ້ງຂຶ້ນຟູເປັນສອງເທົ່າ. ຖ້າບໍ່ປົກເນາະ ໜ້າຂະໜົມຈະແຫ້ງນະ. ເວລາຂຶ້ນຟູໜ້າຕາເພິ່ນຈະເປັນແບບນີ້ ຟູອອງຕອງ. ຫຼັງຈາກນັ້ນໃຫ້ເຮົາໃຊ້ເນີຍທາເນາະ ທາເພື່ອວ່າເວລາເຮົາໄປອົບ ໜ້າຂອງເພິ່ນຈະເປັນສີເຫຼືອງດີ ແລ້ວກະບໍ່ແຫ້ງ. ເຮົາຈະທາໄປທັງໝົດສາມກ້ອນ. ຖ້າບໍ່ມີນົມ ເຮົາສາມາດໃຊ້ໄຂ່ແດງປະສົມນ້ຳມາທາໄດ້ຄືກັນ. ຫຼັງຈາກທາແລ້ວ ເຮົາຈະເອົາເຂົ້າໄປອົບ ໃຊ້ໄຟເທິງໄຟລຸ່ມ 165 ອົງສາ ເປັນເວລາ 25 ຫາ 30 ນາທີ ຂຶ້ນກັບເຕົາແຕ່ລະບ້ານເນາະ ກໍຈະອອກມາໜ້າຕາແບບນີ້ເລີຍ. ເບິ່ງເຍື່ອໃຍຂອງນ້ອງ ນຸ້ມ. ຈະມາຈີກໃຫ້ເບິ່ງທາງໃນເນາະ ວ່າຂະໜົມປັງຂອງເຮົາຫັ້ນນະ ມີຊີ້ນຫຼາຍ ນຸ້ມ. ເຮົາເຮັດກິນເອງກໍມີຄວາມພູມໃຈ ແລະກໍໝັ້ນໃຈໃນວັດຖຸດິບທີ່ເຮົານຳມາເຮັດ ແລະໃຫ້ໝັ້ນໃຈອີກວ່າບໍ່ມີສານກັນບູດ. ລອງເອົາໄປເຮັດເບິ່ງເດີ້ ແລ້ວຝາກກົດໄລ້ ກົດແຊ ກົດຕິດຕາມເພຈແດ່ເດີ້. ຂອບໃຈ.